ຄິດວ່ານະ ແມ່ນອັນເຂົາໄປເລາະຫຼິ້ນຊື່ໆ ຄິດວ່າເຂົາໄປອາບນ້ຳແລ້ວເຂົາມາແມ່ນວ່າແລງຊິມາ ບໍ່ເຫັນມາເລີຍເນາະ. ບໍ່ເຫັນມາ. ໂອ້ ມັນກະດົນໂພດ ຈັກມື້ເຂົານີ້ເນາະ. ບອກໃຫ້ບ້ານ ບອກທະຫານຫັດຊອກໄດ້ແລ້ວເນາະ. ທະຫານກໍຊອກບໍ່ເຫັນ. ທະຫານ ບໍ່ມີທະຫານຄ້າຍໜຶ່ງຢູ່ຫັ້ນເດ້ເນາະ. ທະຫານຢູ່ຫັ້ນນະ. ເອີ ບໍ່ເຂົາຊອກໃຫ້ແລ້ວແມ່ນບໍ່? ເຂົາຊອກວ່າບໍ່ເຫັນ. ອໍ ລະດົມທັງທະຫານ ທັງບ້ານ ທັງຫຍັງໄປຊອກເອົາໄດ້ທຸກຄົນເນາະ ຢູ່ນຳປ່າ. ຂີ້ຢ້ານອັນເວລາເຮົາໄປແລ້ວເຂົາລີ້ເຮົານະເນາະ. ແມ່ນ. ໄປແລ້ວເຂົາໄດ້ຍິນສຽງຄົນແລ້ວເຂົາອີ່ຫຼີນະ. ເຂົາລີ້ຢູ່ຫັ້ນຕິ. ຫວັງວ່າຊິບໍ່ເປັນຫຍັງເນາະ ຂີ້ຢ້ານໄຟບໍ່ໄໝ້ເຂົາຕິເນາະ. ແມ່ນ. ນ້ອງໄປນຳກໍບໍ່ເຫັນບໍ່? ເປັນຫ່ວງລູກ. ໂອ້ຍ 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 ສາວລີກໍໄປນຳເບິ່ງແລ້ວໃດ ກໍບໍ່ເຫັນເດ້. ບໍ່ຮູ້ວ່າເປັນຕາຍຮ້າຍດີແນວໃດຫັ້ນເນາະ. ໄຟໄດ້ໄໝ້ເຂົາບໍ່ ຄືບໍ່ໄໝ້ຕິເນາະ. ເຈົ້າ ເຂົາຫຼິ້ນແປະຫ້ວຍແຄມນ້ຳ ແປະນ້ຳຫັ້ນ ເຂົາຫຼິ້ນໄປ. ເຂົາຫຼິ້ນຢູ່ຫ້ວຍຫັ້ນບໍ່? ເຂົາຫຼິ້ນແປະຫ້ວຍ ແປະອັນຮ່ວມຫັ້ນ ເຂົາໄປ. ເອີ ຊິບໍ່ເປັນຫຍັງດອກເນາະ. ວ່າເຂົາ ສາວລີນີ້ເສົ້າໃດ໋ ຄິດຮອດລູກນະ ສາວລີເນາະ. ຄິດຮອດຊຸມື້ຊຸມື້ເອົາເນາະ. ແນ່ ອ້າຍກໍທອດລູກຊຸມື້ຊຸມື້ແນ່. ມັນບໍ່ມາເນາະ ໄປເລາະສະນັ້ນ. ຄັນຢູ່ບ້ານນີ້ແຄ້ນແທ້ເນາະ. ອັນນີ້ເຮົາບໍ່ຮູ້ວ່າໄປໃສເລີຍເນາະ. ມັນບໍ່ຮູ້ໄປໃສ. ນ້ອງກິນບໍ່ໝາກມ່ວງນະ? ກິນຫວາ. ມາ ອ້າຍເອົາໝາກມ່ວງໃຫ້. ອ້າຍມາຕ້ອນສາວຕິກໄດ້ລະ ຕ້ອນນ້ອງຄົນລະໜ້ອຍເນາະ. ໝາກມ່ວງ ກິນຫວານີ້ ແໜ ນີ້ໄປນັ້ນກິນ. ເອົາ ຂອບໃຈເດີອ້າຍ. ເອີ ຕຳແລ້ວກະນັ້ນກິນກໍໄດ້ ຈ້ຳແຈ່ວກິນກໍກິນ. ຈ້ຳແຈ່ວ. ແລ້ວເດັກນ້ອຍເປັນຈັ່ງໃດ? ໄປຈັກມື້ແລ້ວ? ເອົາ ອ້າຍ ເຂົາໄປສາມມື້ແລ້ວ. ສາມມື້ ມັນຍັງເຈັດແປດມື້ຫວາ? ເອີ ແປດມື້. ເອີ ໄປ ບໍ່ເຫັນອອກມາ. ແລ້ວນ້ອງໄດ້ໄປນຳບໍ່? ນ້ອງກໍໄປ ໄປຮອດອັນ ຮອດໃສ? ຮອດແມ່ ແມ່ອີມິດກໍຢູ່ຫັ້ນ. ເອີ ນ້ອງເວົ້າແລ້ວ ຊອກແລ້ວ. ແລ້ວເຂົາເຫັນບໍ່? ເຂົາວ່າບໍ່ເຫັນ ອີມຸກເຂົາວ່າບໍ່ເຫັນ. ອ້າຍວ່າເຂົາໄປນອນນຳອີນູນ ບໍ່ແມ່ນເນາະ? ບໍ່ແມ່ນ. ໂອ້ ເຮັດຈັ່ງໃດ ໄປຢູ່ໃສບັດນີ້? ນ້ອງໄປເລາະຮອດໃສ? ໄປເລາະຢູ່ພູໂຕ່ງ ໄມ້ໄຟ ໄມ້ປ່າພຸ້ນ. ບ່ອນໄຟໄໝ້ປ່າພຸ້ນນະ? ຢູ່ພູໂຕ່ງພຸ້ນ. ຢູ່ພູໂຕ່ງພຸ້ນແຫຼະ. ແລ້ວອັນຫ້ວຍມຽງນ້ອງໄດ້ໄປບໍ່? ຫ້ວຍມຽງອ້າຍໄປແລ້ວ ວ່າບໍ່ເຫັນ. ເອີ ມາແລ້ວ ແລ້ວກໍລຸກຕື່ນກໍໄປອີກ. ນ້ອງໄປຊອກສອງມື້ແລ້ວ. ອ້າຍ ອ້າຍນຳ. ເອີ ອ້າຍອີນຳໄປຫາ ແປະທະຫານບອກເວົ້າເບິ່ງ ກໍວ່າບໍ່ມີ ບໍ່ເຫັນມາ. ເອີ ອ້າຍນຳບອກທະຫານໄປຊອກເບິ່ງແລ້ວ. ເອີ ໄປຊອກເບິ່ງແລ້ວວ່າບໍ່ເຫັນ. ໂອ້ ອ້າຍມາ ຢູ່ນີ້ອ້າຍບໍ່ໄດ້ໄປ. ອໍ ອ້າຍນຳຫາໄປມານີ້. ອ້າຍໄປມາແລ້ວ. ບັດນີ້ອ້າຍບອກອ້າຍຄູນເອົາໄປຊອກຕື່ມເດີ ໃຫ້ຄູນໄປຕື່ມພຸ້ນແລ້ວນະ. ອີຄູນກໍວ່າ ຕິກາຍອີຄູນວ່າເຫັນ ແລ້ວມາມື້ວານນີ້ ມາມື້ຊືນນີ້ ແລ້ວເຮົາບອກເບິ່ງອີມຸກ ກັບແມ່ເຮົາອີມິດວ່າບໍ່ເຫັນ ບໍ່ເຫັນນັ່ງຢູ່. ວ່າໄປເຊາະຍາກ. ບໍ່ແມ່ນເຂົານັ້ນແລ້ວເນີ ເຂົາໄປລີ້ຢູ່ໃສ? ເຂົາໄປລີ້ຢູ່ໃສ? ຢູ່ບ້ານນາກອງກໍໄປຊອກແລ້ວແມ່ນບໍ່? ເອີ ບ້ານນາກອງນ້ອງໄປຊອກແລ້ວ ບໍ່ມີ. ເຂົາພໍ່ບ້ານໄປຊອກເຫັນບໍ່? ພໍ່ບ້ານເດ້ ອັນພໍ່ບ້ານກັບອັນພໍ່ໃໝ່ພວກລາວເທິງຫັ້ນນະ. ບໍ່ມີ. ລາວໃໝ່ຫັ້ນນະ ເຂົາໄປຊອກແລ້ວ. ເຂົາໄປຊອກແລ້ວ. ເຂົາໄປຊອກຊ່ອຍນີ້ ກໍບໍ່ເຫັນ. ບໍ່ເຫັນ. ໄປຢູ່ຊິໄດເນາະ. ນ້ອງກໍໄປຊອກມື້ໜຶ່ງກໍບໍ່ເຫັນແລ້ວນີ້. ນ້ອງໄປເທື່ອໜຶ່ງແລ້ວ ຊອກແລ້ວມັນບໍ່ເຫັນ. ດົນແທ້ດົນວ່າ ຮອດ 10 ມື້ແລ້ວຕິ ເບິ່ງຕັ້ງແຕ່ທິດແລ້ວພຸ້ນນີ້ນະ. ແນ່. ມື້ໜຶ່ງໄດ້ໄປຊອກມາແລ້ວ ນ້ອງກໍໄດ້ໄປຊອກເບິ່ງຕາມຫ້ວຍລຸ່ມນີ້ເບິ່ງ. ໄປຊອກເບິ່ງຕາມໝູ່ນີ້ເບິ່ງ. ເອີ ໄປຫຼາຍມື້ແທ້ວ່າເນາະ. ໄປຫຼາຍມື້ແທ້. ເຂົາອັນນັ້ນໄປນຳບໍ່? ເອົາວິງໄປນຳແດ່ ເອົາຄຸໄປແດ່. ເອີ ວິງແດ່ ກັບໂກະແດ່ ເອົາໄປ. ເອີ ໂອ້ຍ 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 ຈັກໄປໃສໄດ້ເນາະ. ຈັກໄປໃສເດີ. ນ້ອງຄິດຮອດລູກບໍ່? ນ້ອງກໍຮັກຂໍໂທດລູກ. ເອີ ຈັກກິນຫຍັງຢູ່ໃສໄດ້ເນາະ. ໄປໃສເດີ. ເອີ ບອກຢູ່ບ້ານນາລາບໍ່ຢູ່ເນາະ. ບໍ່ຢູ່. ເລາະໄປພຸ້ນເນາະ ເດັກນ້ອຍເນາະ. ເລາະໄປພຸ້ນ ເລາະໄປນີ້ ເລາະໄປນັ້ນ ເລາະໄປນັ້ນ. ມາວັນນີ້ດ່າເລີຍເດີ ບັດນີ້ບໍ່ໃຫ້ໄປເດີ ຄັນໄປແລ້ວໄປບໍ່ດຶງລາວມາ. ໄປບໍ່ດຶງລາວມາ. ສຸດແລ້ວນະ ຄິດວ່ານະ ແມ່ນອັນເຂົາໄປເລາະຫຼິ້ນຊື່ໆ ຄິດວ່າເຂົາໄປອາບນ້ຳແລ້ວເຂົາມາ ແມ່ນວ່າແລງຊິມາ ບໍ່ເຫັນມາເລີຍເນາະ. ບໍ່ເຫັນມາ. ໂອ້ ມັນກະດົນໂພດ ຈັກມື້ເຂົານີ້ເນາະ. ບອກໃຫ້ບ້ານ ບອກທະຫານນະ ຊອກໄດ້ແລ້ວເນາະ. ທະຫານກໍຊອກບໍ່ເຫັນ. ທະຫານ ເພາະມີທະຫານຄ້າຍໜຶ່ງຢູ່ຫັ້ນເດ້ເນາະ. ທະຫານຢູ່ຫັ້ນແຫຼະ. ເອີ ບໍ່ເຂົາຊອກໃຫ້ລາວບໍ່? ເຂົາຊອກວ່າບໍ່ເຫັນ. ໂອ້ ລະດົມທັງທະຫານ ທັງບ້ານ ທັງຫຍັງໄປຊອກເອົາໄດ້ທຸກຄົນເນາະ ຢູ່ນຳປ່າ. ຂີ້ຢ້ານອັນເວລາເຮົາໄປແລ້ວເຂົາລີ້ເຮົານະເນາະ. ແມ່ນ. ໄປແລ້ວເຂົາໄດ້ຍິນສຽງຄົນແລ້ວເຂົາອີ່ຫຼີນະ. ເຂົາລີ້ຢູ່ຫັ້ນຕິ. ຫວັງວ່າຊິບໍ່ເປັນຫຍັງເນາະ ຂີ້ຢ້ານໄຟບໍ່ໄໝ້ເຂົາຕິເນາະ. ແມ່ນ. ນ້ອງໄປນຳກໍບໍ່ເຫັນບໍ່? ເປັນຫ່ວງລູກ. ໂອ້ຍ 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 ສາລີກໍໄປນຳເບິ່ງແລ້ວໃດ ກໍບໍ່ເຫັນໃດ. ບໍ່ຮູ້ວ່າເປັນຕາຍຮ້າຍດີແນວໃດຫັ້ນເນາະ. ໄຟໄດ້ໄໝ້ເຂົາບໍ່ ຄືບໍ່ໄໝ້ຕິເນາະ. ເຈົ້າ ເຂົາຫຼິ້ນແປະຫ້ວຍແຄມນ້ຳ ແປະນ້ຳຫັ້ນ ເຂົາຫຼິ້ນໄປ. ເຂົາຫຼິ້ນຢູ່ຫ້ວຍຫັ້ນບໍ່? ເຂົາຫຼິ້ນແປະຫ້ວຍ ແປະອັນຮ່ວມຫັ້ນ ເຂົາໄປ. ເອີ ຊິບໍ່ເປັນຫຍັງດອກເນາະ. ວ່າເຂົາກິນອີກ ກິນສະເດາເອົາ ເຂົາກິນຫຍັງບັດນີ້? ຈັກ ເຂົາບໍ່ໄດ້ເອົາໄປຊຽມ ເຂົາບໍ່ໄດ້ເອົາໄປມິດ. ເອີ ມິດແທ້ ເຂົາເອົາໄປແລ້ວ. ແຕ່ຊຽມບໍ່ມີເນາະ. ມີແຕ່ຊຽມແທ້ບໍ່ມີ. ໂອ້ ມັນກໍບໍ່ໄດ້ກິນ ບໍ່ເຫັນກົ້ນມັນໂອ້ເນາະ. ນີ້ ກົ້ນມັນກໍບໍ່ໄດ້ກົ້ນ. ເອີ ມາ ແມ່ນນ້ອງຊິໄດ້ໄປນຳອີກຕື່ມຮອບໜຶ່ງຫວາ? ເອົາພວກນີ້ໄປຊອກນຳ ຊອກເບິ່ງເຂດບໍ່ໄດ້ມີຮອຍລາວໄປເບິ່ງ. ນີ້ອ້າຍຄູນໄປແລ້ວດຽວນີ້ນະເນາະ. ຄູນກໍໄປຊອກແລ້ວ. ມີແຕ່ບອກ ອ້າຍບອກວ່າໃຫ້ຄູນໄປບອກອີຫວາດພ້ອມ ໃຫ້ຫວາດໄປຊອກແດ່. ບ່າວຫວາດ ບ່າວເອກໄປຊອກ. ບ່າວເອກກໍໄປຊອກແລ້ວນີ້. ຍັງ ຈັກອີເອກບໍ່ເຫັນ ບໍ່ເຫັນອອກມາ. ເອກກໍບໍ່ເຫັນນະ. ເອກໄປຢູ່ທາງໃດເອກນະ? ຈັກນ້ອງ. ໂອ້ ບໍ່ຮູ້ວ່າໄປໃສຊ້ຳເນາະ ດີເນາະ. ເອີ ເຂົາໄປຊິເດີ. ໄປພຸ້ນນຳກໍໄດ້ໄປແຈ້ງທະຫານ ທະຫານອອກຊອກຄົນເນາະ ກໍບໍ່ເຫັນ. ແຈ້ງທາງບ້ານຊອກແລ້ວກໍບໍ່ເຫັນດຽວນີ້ເນາະ. ດຽວນີ້ກໍແຕ່ງຕື່ມຮອບສອງຮອບສາມແລ້ວ ສາມເທື່ອສີ່ເທື່ອແລ້ວເດ. ຄູນໄປຊອກເບິ່ງ ຫວາດແດ່. ແລ້ວແມ່ມິດມາບໍ່? ມາ. ມາແລ້ວ. ມາແລ້ວ ໄປແລ້ວ. ແລ້ວລາວບໍ່ເຫັນບໍ່ເດັກນ້ອຍນະ? ບໍ່ ບໍ່ເຫັນ. ເຮົາເວົ້າເບິ່ງແມ່ວ່າບໍ່ເຫັນ. ບອກລາວໄປຊອກຕື່ມແລ້ວເນີ. ລາວວ່າຊິໄປຊອກຫາຕື່ມເນີ. ລາວໄປຊອກຕື່ມ. ເອີ ເຂົາແມ່ມິດກໍມາ ບັດນີ້ລາວໄປແລ້ວ ໄປຊອກໃຫ້ອີກ. ເຫັນແຂນແດເນາະ ເຫັນລາວບອກເຂົ້າມາຢູ່ ບໍ່ຕ້ອງໄປເລາະໄກຫຼາຍ. ໂອ້ ປານນີ້ຄັນເຫັນນະ ໂອ້ ໄດ້ໃສ່ລະບຽບຢ່າງໜັກແຫຼະ ຄັນໄດ້ເຫັນກັນບັດນີ້ນະ. ຢູ່ບ້ານດີໆ ໂອ້ເນາະ. ເຮືອນກໍຊິແລ້ວແລ້ວເດ້. ເຮືອນກໍຊິແລ້ວແຫຼະ. ເຮືອນກໍຫຼັງບັກໃຫຍ່ເນາະ ດີເນາະ. ຢູ່ລຸ່ມກໍໄດ້ເນາະ. ຢູ່ລຸ່ມກໍໄດ້ ຢູ່ເທິງກໍໄດ້. ເອີ ຢູ່ລຸ່ມຄັນຮ້ອນແລ້ວກໍໄປຢູ່ລຸ່ມພີ້ ມີພື້ນຄັບ ປູຢູ່ລຸ່ມກໍໄດ້ເນາະ. ຄັກ ໂອ້ ກວ້າງດີ ທັງກວ້າງທັງໃຫຍ່ ເຮືອນກໍໄດ້. ໂອ້ຍ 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 ໂອ້ຍເນາະ ທຸກຄົນ ຈັກຊະໃດ. ບໍ່ແມ່ນເຮົານິ່ງນອນໃຈເນາະ ໄດ້ແຕ່ງເພິ່ນໄປຫາໝົດແລ້ວໃດເນາະ ແຕ່ງເພິ່ນໄປຊອກໄປຫາໝົດເນາະ. ຜູ້ນຳກໍໄດ້ບອກເຂົາທະຫານພຸ້ນນະ ໄປຄົ້ນຫານະ ທະຫານກໍຊ່ອຍກັນຊອກ ແຕ່ກໍຍັງບໍ່ເຫັນເທື່ອ. ສາລີກໍໄປຊອກບັດໜຶ່ງ ໄອ້ນຳໄປສອງເທື່ອແລ້ວເນາະ. ອ້າຍອີນຳໄປສອງເທື່ອແລ້ວ ວ່າບໍ່ເຫັນ. ໄອ້ຄູນກໍໄປແດ່ເນາະ ສຸດແລ້ວໄອ້ຄູນແດ່ເນາະ. ເຂົາໄປຢູ່ຊິເດີ. ບໍ່ຮູ້ເລີຍນ້ອງລີເນາະ. ໄປເທົ່ານຳມາຫຼິ້ນອັນນີ້. ໂອ້ຍ ເຮັດຄືເດັກໄອ້ບຸນຫຼອດນີ້ກັນນະ ກັນນະ. ເຂົານັ່ງພີ້ໄວ້ ນັ່ງພີ້ແມ່. ກິນມາຫຍັງ ຍຳກະຈວກກະຈວກອັນນະ. ເອີຍ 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 ເອີຍ. ທ້າວແພດນີ້ ລາວກໍບໍ່ຮູ້ຊ້ຳຕິວ່າເດັກນ້ອຍເສຍ ຮູ້ລະບໍ່? ຮູ້ແລ້ວນະ. ນັ່ງພີ້ໄປ ໄປຍັງນັ່ງ. ອັນນີ້ຜູ້ເຖົ້າລະເດ້ ຫຼິ້ນຄືເດັກນ້ອຍແຫຼະເນາະ ນີ້ເນາະ ຫຼິ້ນຄືບຸນຫຼອດແຫຼະ. ໂອ້ຍ ແມ່ເຖົ້າແພດຂ້ອຍນີ້. ອາບນ້ຳຕັ້ງແຕ່ຕອນພຸ້ນລະຕິນີ້. ໄດ້ອາບນ້ຳແລ້ວບໍ່? ລ້າງໜ້າແລ້ວບໍ່? ບໍ່ອາບ ບໍ່ອາບກໍບໍ່ອາບນີ້. ແຕ່ກີ້ຕິວ່າບໍ່ມີນ້ຳ ບັດມີນ້ຳຊະບໍ່ອາບຢູ່ເນາະ. ກີ້ບໍ່ມີນ້ຳ ອັນນີ້ມີນ້ຳແລ້ວ. ເຂົາບໍ່ອາບ. ອໍ ໂອ້ ເຄາະຫຼິ້ນຊະ ຫຼິ້ນຄືເດັກນ້ອຍເນາະ ຄືຜູ້ນ້ອຍ ເຖົ້າແລ້ວເດ້. ກິນຫຍັງ? ກິນຫຍັງ? ເຈົ້າກິນຫຍັງ? ຍັງກະເຈາະກະເຈາະມາຢູ່. ອໍ ເນາະ ລາວເປັນຫ່ວງເດັກນ້ອຍດຽວນີ້ນະ. ອ້າຍວ່າຊິໄປນຳອ້າຍຄູນນີ້ ໄປຊອກຫາເດັກນ້ອຍຄູນວ່າ ໂອ້ ນ້ອງຊິໄປໃກ້ໆພຸ້ນອ້າຍ ວ່າຊັ້ນ. ມັນໄປໄກ ອ້າຍໄປນຳບໍ່ໄດ້ວ່າ ຄືວ່າລາວຊິໄປເທິງນີ້ ໄກປ່າພຸ້ນແຫຼະ. ສອງມື້ເພິ່ນຈຶ່ງຊິມາວ່ານີ້ ໄປຊອກເບິ່ງເດັກນ້ອຍ. ລາວວ່າອັນ ຢູ່ບ່ອນເທິງພູນີ້ລາວເຫັນຮອຍ ອ້າຍຄູນວ່ານະ. ລາວຊິໄປນຳເບິ່ງຮອຍນັ້ນເບິ່ງກ່ອນ ຄັນບໍ່ເຫັນລາວແລ້ວຊາດວ່າຊັ້ນນີ້. ໂອ້ຍເນາະ ລາວເຫັນຮອຍ ແຕ່ບໍ່ຮູ້ວ່າແມ່ນຮອຍເດັກນ້ອຍຫຼືບໍ່ ຢ້ານແມ່ນຮອຍລາວສູງກັບປານນັ້ນວ່າຊັ້ນ ລາວວ່ານະ. ລາວໄປນຳເບິ່ງຮອຍນັ້ນກ່ອນ ຢູ່ເຂດພູອັນ ຫ້ວຍມຽງພຸ້ນ. ໂອ້ ຈຸແລ້ວນ້ອງບໍ່ໄດ້ຮອດຫ້ວຍມຽງນີ້? ຮອດ ຮອດແນ່ນະ. ນ້ອງຮອດແຕ່ຫ້ວຍມຽງ ມັນບໍ່ມີ. ເລາະແລ້ວ ກວາດແລ້ວ ມັນບໍ່ມີ. ອໍ ຍາກແລ້ວເນາະ ຈະໄປຊອກຢູ່ໃສໄດ້ບັດນີ້. ລະດົມອັນຄົນຊອກຫາໝົດປ່ານກໍບໍ່ເຫັນແລ້ວ ຢູ່ບ້ານກໍຊອກແລ້ວເນາະ. ຢູ່ບ້ານກໍຊອກ ບໍ່ເຫັນ. ກັດ ຈັ່ງຊິສ້າງໄປນະ. ຢ້ານແຕ່ວ່ານະ ເວລາເຮົາໄປມໍ້ແລ້ວເຂົາອີ່ຫຼີເຮົາເນາະ ຫຼີເນາະ. ຢ້ານໄປມໍ້ ຢ້ານເຂົາຫຼີ ໄປຫຼີຢູ່ພຸ້ມໄມ້ໂຊເນາະ. ໄປຫຼີຢູ່ຄຸ້ມ ບັດໄມ້ ບັດເຮົາໜີໄປແລ້ວເຂົາອອກມານະເນາະ. ຄັນເປັນຊັ້ນແຄ້ນແດ່ ຄັນຖ້າເປັນອັນນັ້ນນະ. ຫຼືວ່າເຂົາຫຼີແຖວປ່ານີ້ຫຼີ ບໍ່ສັງເກດຕອນຄືນເຂົາດັງໄຟດັງຫຍັງໄດ້ບໍ່? ບາງທີຢູ່ແຖວໆມໍ່ໆນີ້ຫື. ເບິ່ງລອງ ຈັກຊິໄປຊອກຢູ່ໃສບາດນີ້ ບໍ່ໄດ້ກໍຊອກໝົດລະ. ເຈົ້າຫຼີກໍນັ່ງເຊົາຄຶດຮອດລູກເນາະ ຫຼີເນາະ. ນ້ອງທັກທີ່ໂທລະສັບແບັດໝົດ ສາກໄຟນີ້. ເຂົາມີໂທລະສັບ ນ້ອງນະ. ນີ້ລູກສາວລູກບ່າວໄປຫຼິ້ນໄປຈຸບນ້ຳ ນ້ອງໄປແປງ. ດີແລ້ວ. ດີແລ້ວ. ເບິ່ງໄດ້ແລ້ວນີ້. ເບິ່ງແລ້ວ. ດຽວນີ້ນ້ອງສາກໄວ້ ສາກໄວ້. ເດັກນ້ອຍຈະບໍ່ມີໂທລະສັບຈັກຄົນເດ້ເນາະ. ນີ້ ໂອ້ຍ ເຮັດຈັ່ງໃດໂອ້ ດຽວນີ້ນະ. ນ້ອງຈອມນະເນາະ ພາໄປເນາະ. ອີຈອມນະ ພາເອົາໄປ. ປານນີ້ມາລາວຫາຕັ້ງແຕ່ຈອມ ລູກຈອມລາວຢາກດື້ໄດ້ໃດ ຄັນບໍ່ບອກນະ ບໍ່ປາກຢູ່ເນາະ ຮັກໄປເນາະ. ມັນບໍ່ປາກຢູ່ ແຕ່ມັນຮັກໄປ ມັນດື້ ໄປ. ນີ້ມາລະຫາຍລູກເລີຍເດີ ຫາຍບໍ່ໃຫ້ໄປ ຊິໄປນຳ ບອກພໍ່ບອກແມ່ໄປ ຊິໄປນຳເອື້ອຍນຳອ້າຍພຸ້ນ ບໍ່ລັກໄປສາມຄົນໃດ. ໃຫ້ບອກວ່າແຮ່ງຂີ້ຢ້ານໂຈນຈັບກັບປານນັ້ນ ໂຈນລັກເດັກນ້ອຍນະ. ເວົ້າກໍບໍ່ໄດ້ຟັງ. ເວົ້າກໍບໍ່ຟັງເນາະ. ສາວລີນີ້ເຊົາໄດ໋ ຄຶດຮອດລູກນະ ສາວລີເນາະ ຄຶດຮອດຊຸມື້ຊຸມື້ເອົາເນາະ. ແນ່ ອ້າຍກໍທອດລູກຊຸມື້ຊຸມື້ແນ່. ແລ້ວບໍ່ມາເນາະ ໄປເລາະ ສະນັ້ນ ຄັນຢູ່ບ້ານນີ້ແຄ້ນເດ້ເນາະ. ອັນນີ້ເຮົາບໍ່ຮູ້ວ່າໄປໃສເລີຍເນາະ. ມັນບໍ່ຮູ້ໄປໃສ. ເພິ່ນຮູ້ບ່ອນຮູ້ນັ້ນໃຄແດ່ ໄປຫາກັນຢ່າງໃດ ອັນນີ້ບໍ່ຮູ້ວ່າຢູ່ໃສເລີຍເດ້. ດຽວນີ້ໄດ້ແຕ່ງບ່າວຄູນໄປນຳອີກ ກັບບ່າວວາດ ລອງເບິ່ງ ບັດນີ້ເຫັນຢູ່ໃສ ຊອກຢູ່ປ່າພຸ້ນແຫຼະ. ບອກບ່າວຄູນຕອນຄືນລາວພົກເບິ່ງ ຄັນຖ້າເຫັນດັງໄຟລາວຈອບເບິ່ງ ບາງທີເດັກນ້ອຍຕອນຄືນເຂົາດັງໄຟເດ້ເນາະ. ເຂົາຟິງໄຟຕອນຄືນນະ ບາງທີເຫັນແສງໄຟຊິ ບາງທີຊິຮູ້ ລາວໄປຂຸບເອົາບາດນັ້ນນະ ມອຍໄປເອົາ ບອກໄອ້ ອ້າຍບອກອ້າຍຄູນນະ ບາງທີຄັນຖ້າເຮົາໄປແຮງລະຍ່າງໄປລະຂີ້ຢ້ານເດັກນ້ອຍເຂົາລີ້ເຮົານະ. ເຂົາລີ້. ຄັນບໍ່ລີ້ແລ້ວ ຄັນບັດນີ້ເຮົາໄປມອຍໄປກັນເຮັດເດັກນ້ອຍແລ້ວໄປຈັບເອົາເລີຍ ເອົາມາ. ຈັບເອົາເລີຍ ເອົາມາ. ຊອກມັນຂູດໄປຊອກພຸ້ນລະ. ໜ້າເປັນຫ່ວງ ໜ້າເປັນຫ່ວງ ເປັນຫ່ວງນຳໄຟສຸດແລ້ວນີ້. ໂອ້ ຂີ້ຢ້ານໄຟກັນປານນັ້ນ. ຄັນບໍ່ເປັນຫຍັງລະດີ ພາວະນາ ບໍ່ໃຫ້ເດັກນ້ອຍໄດ້ເປັນຫຍັງແຫຼະ ໃຫ້ຕະຫຼອດປອດໄພກັບມາ. ສຸດແລ້ວໄຟໄໝ້ຫຼາຍແຮງເນາະ. ໄຟໄໝ້ຫຼາຍ. ນ້ອງໄປເຫັນໄຟໄໝ້ຫຼາຍບໍ່? ອໍ ໂທ້ ອ້າຍ ໄໝ້ໄຟບັກລຸກໆ ບັກເກັ່ງໆ ພຸ້ນແຫຼະ. ເຂົາໄໝ້. ນ້ອງໄປຫັ້ນຍັງໄໝ້ຢູ່ໃນເຮືອມອດເລາະ. ນ້ອງໄປຕິດແທ້ໄໝ້. ຢູ່ ນ້ອງໄປສອງເທື່ອແລ້ວ. ໄປເທື່ອສອງນີ້ມອດໝົດແລ້ວ. ອັນນີ້ວ່າ ອ້າຍບອກວ່າມອດໝົດ ໄຟມອດໝົດ ເຂົາລຸກໄປໄກໆ. ແປນເບິດແລ້ວຫວາ ເຂດນັ້ນນະ? ອໍ ໂທ້ ອ້າຍ ແປນ ແປນດີ. ແປນເອິດເຕີດເລີຍເນາະ. ແປນເອິດເຕີດ. ຕອນເຊົ້າໃຫ້ນອນໄຟໄໝ້ໝົດແລ້ວເດ້ເນາະ. ເອົາໃຈຊ່ອຍເນາະ ຫວັງວ່າຊິບໍ່ເປັນຫຍັງ ວ່າເດັກນ້ອຍຄົງຊິຢູ່ໃນຫ້ວຍໃນຮ່ອງ ແລ້ວກໍແລ້ວໄປ ຊິແຂນແດ່ເນາະ. ອັນເຂົາຢູ່ຫ້ວຍຫັ້ນລອດໄປມາ ແລ້ວກໍຊອກກິນໄປຊັ້ນ. ປ້າ ກັບມານີ້ຈ່ອຍມາແລ້ວເນາະ. ກັບມານີ້ແມ່ນຈ່ອຍ ໂອ້ ບໍ່ໄດ້ກິນຫຍັງເດ້. ບໍ່ໄດ້ກິນຫຍັງ. ກິນແຕ່ຮັກຊິກິນບໍ່ອີ່ມເນາະ. ເຂົາ ເຂົາສ້າງຊອກ ເຂົາສ້າງຊອກເກັບປູເນາະ ເດັກນ້ອຍເນາະ. ເດັກນ້ອຍເຂົາຊອກປູ ຊອກປາເນາະ. ຊອກປາ. ໃຫ້ບໍ່ມີມັນກິນເນາະ. ຫາກບໍ່ມີມັນກິນ. ບໍ່ມີສຽມໄປເດ້ເນາະ. ບໍ່ມີສຽມເຂົາໄປ. ເຂົາກໍຫາກິນຕາມພາສາເຂົານີ້ເວີຍ ໄດ້ກິນປູຫຍັງກໍຊິອີ່ມໄປແລ້ວແຫຼະ. ແຕ່ວ່າມີດເຂົາເອົາໄປນະ ມີດນະ. ມີດແທ້ເຂົາເອົາໄປ. ເຂົາເອົາຫຍັງໄປແດ່? ມີມີດ ຕິມພ້າ ເນີ ຕິມີດຫັ້ນເຂົາເອົາໄປ. ເຂົາມີ ກັບຊ້ອນແດ່ເຂົາເອົາໄປ. ອັນຊ້ອນວິງຫັ້ນນະ. ຊ້ອນວິງຫັ້ນ. ໂອ້ຍ ກໍຊິພໍໄດ້ກິນຢູ່ດອກຊັ້ນນະ. ຢ່າງໜ້ອຍຄັນຖ້າບໍ່ເປັນຫຍັງກໍຊິມີອັນກິນຢູ່ ອັນພໍໄດ້ປະທັງຊີວິດ ກິນປູກິນຫຍັງໄປກໍໄດ້ດອກ ເພາະວ່າເຂົາເຈົ້າກໍລຶງຢູ່ໃນປ່າແລ້ວເນາະ. ເຂົາລຶງຫຼາຍປີແລ້ວເນາະ. ເຂົາລຶງມາປີແລ້ວ. ເອົາຊີວິດລອດຢູ່ດອກ ສ່ຳວ່າເລິກເຄື່ອງກິນນີ້ນະ. ໄຟໄໝ້ກໍຊິຄືບໍ່ເປັນຫ່ວງແລ້ວແຫຼະ ມັນຊົງນີ້ນະ. ແຕ່ອາດຊິຢ້ານແຕ່ວ່າ ຄິດແຕ່ເລື່ອງດຽວນີ້ ຄິດແຕ່ເວລາເຮົາໄປຊອກຫາແລ້ວເຂົາອີ່ຫຼີເນາະ ຫຼີເນາະ. ນີ້ແຫຼະ ຢ້ານເຂົາຫຼີຢູ່. ຄັນເປັນຊັ້ນແຂນແດ່ ໄດ້ແຕ່ທາງ ຄິດແຕ່ທາງດຽວນີ້ ດຽວນີ້ ເພາະໄປຊອກໝົດຊຸບ່ອນແລ້ວເດ້. ຢ້ານແຕ່ເດັກນ້ອຍເຫັນຄົນເຂົາຊິໄປລີ້ ລີ້ບັດຄົນໜີໄປແລ້ວເຂົາອອກມານະເນາະ. ນີ້ ບາງທີຕອນນ້ອງໄປ ບາງທີເຂົາອີ່ຢູ່ມ່ອນບໍ່ຈັກເນາະ ແລ້ວເວລານ້ອງໄປແລ້ວເຂົາລີ້ບໍ່? ແລ້ວນ້ອງເອີ້ນບໍ່ ໄປແຕ່ນະ ນ້ອງເອີ້ນໄປສຸດທາງບໍ່? ນ້ອງເອີ້ນແປະບ່ອນທາງຫັ້ນ. ນ້ອງເອີ້ນວ່າຈັ່ງໃດ? ນ້ອງເອີ້ນໄປ. ລອງເວົ້າໃຫ້ອ້າຍຟັງດູ ນ້ອງຍ່າງໄປແລ້ວເຮັດຈັ່ງໃດ? ຕອນນ້ອງຍ່າງໄປຊອກລູກນະ ຍົງ ເຕົ້າ ຊີ້ນີ້ ໄດ້ຮ້ອງບໍ່? ນ້ອງຮ້ອງບໍ່? ຮ້ອງ ຍົງອີເຕົ້າ ເອີ້ນ. ເອີ້ນແຮງບໍ່? ເອີ້ນຈອມ. ເອີ້ນແຮງບໍ່ລະ? ເອີ້ນແຮງ. ອໍ ບ້າເນາະ ເຂົາໄປເລີຍຢູ່ຊິເດີ. ຄິດເບິ່ງດູ ເຂົາເຄີຍໄປໃສແດ່ນະ? ຄິດວ່າເຂົາໄປຫາໄອ້ນູນພຸ້ນດູເນາະ ທຳອິດເນາະ ບໍ່ໄປຊະເນາະ ອີ່ມຸກກັບມາບໍ່ເຫັນເນາະ. ບໍ່ເຫັນ. ອໍ ຄິດວ່າໄປຫາໄອ້ນູນພຸ້ນ. ນ້ອງຄິດວ່າເຂົາຊິໄປໃສແດ່ນະ ນ້ອງຄິດວ່ານະ? ບໍ່ຮູ້ ເຂົາໄປອັນທາງເກົ່າພຸ້ນ ບັນເຕີພຸ້ນນີ້ຕິ. ບໍ່ໄດ້ໄປນຳບັນເຕີພຸ້ນຫວາ ຄັນວ່າໄປຊັ້ນນະ ເຂົາກໍຮູ້ວ່າທາງບັນເຕີນະ. ແປະຫ້ວຍຊອດ. ຫ້ວຍຊອດນີ້ເຂົາຮູ້ບໍ່? ເຂົາຮູ້ໄປບໍ່? ຮູ້ ແປະຫ້ວຍຊອດ ຫືນເກົ່າຫັ້ນ ເຂົາຊິໄປຮູ້. ໄປນຳໄປຫ້ວຍຊອດເຕັມເບິ່ງເດີ. ນີ້ໄປແປະຫ້ວຍຊອດ. ວ່າໄດ້ໄປຊອກເບິ່ງ ຄັນວ່າ ຄັນກະວ່າເຂົາຊິໄປພຸ້ນວ່າ. ບ້າເນາະ. ມື້ນັ້ນລະເອົາລົດຈັກໄປເບິ່ງ ລະພາ ເອົາຜົວພາໄປຊອກເດ້ ຄັນຫ້ວຍຊອດຫັ້ນນະ. ຄັນຖ້າອ້າຍຄູນກັບມາກ່ອນ ອ້າຍຄູນກັບມາ ຖ້າບໍ່ເຫັນລະໄປຫ້ວຍຊອດພຸ້ນບັດນີ້. ໄປຫ້ວຍຊອດພຸ້ນ. ໄປຊອກເບິ່ງອີກ. ຊັ້ນລະບໍ່ເຫັນ. ກໍໜ້າເປັນຫ່ວງຢູ່ເນາະ. ເອົາ ທຸກຄົນໄດ້ອັບເດດເລື່ອງລາວໃຫ້ໄດ້ຮູ້ແນວນັ້ນແຫຼະ ເພາະວ່າດຽວນີ້ເຂົາເຈົ້າກໍໄປນຳທາງແຕ່ງທະຫານໄປແດ່ ທາງແຕ່ງເຂົ້າພໍ່ບ້ານ ເຂົ້າພໍ່ກຶມມັນໄປແດ່ ແລ້ວກໍບຸນນຳກັບສາລີກໍໄປຊອກສອງເທື່ອແລ້ວ. ດຽວນີ້ແລ້ວກໍໄປອີກເທື່ອໜຶ່ງກໍຄືບ່າວຄູນ ລາວຊິໄປຫາບ່າວວ່າ ຖ້າໄປຊອກຊ່ອຍກັນເນຍ ໄອ້ຄູນໄປແລ້ວ ຊອກຊ່ອຍກັນເບິ່ງ ຄັນເຫັນແລ້ວເຮົາເອົາມາ ຄັນວ່າບໍ່ເຫັນນີ້ໄດ້ວາງແຜນມາໄປຊອກບ່ອນໃໝ່. ອາຈານແຕ່ເຂົາໄປລີ້ເວລາຜູ້ໃຫຍ່ໄປເນາະ ຄັນບໍ່ລີ້ ຄັນວ່າເປັນຊັ້ນກໍຍັງດີ ເພາະວ່າຊິໄດ້ມີໂອກາດຊິໄດ້ເຫັນເຂົາ. ຄັນໄປທາງໃໝ່ນີ້ໄດ້ຊອກທາງໃໝ່ ໄປທາງໃດ ເດົາກ່ອນ ຄິດເບິ່ງກ່ອນ ວາງແຜນເບິ່ງກ່ອນເນາະ. ກໍເປັນຫ່ວງນຳເນາະ ລີເນາະ. ທຸກຄົນ ກໍລາໄປຂະໜາດນັ້ນເນາະ ເປັນກຳລັງໃຈຊ່ວຍກັນ. ຫວັງວ່າເດັກກໍຄົງຈະປອດໄພ ຄົງຊິບໍ່ເປັນຫຍັງ ກັບມາດ້ວຍຄວາມສົມບູນແບບທຸກຢ່າງຄືເກົ່າເນາະ. ກໍບາດນີ້ກໍບັດມາສຸດໜ້ານີ້ກໍຊິໄດ້ອົບຮົມສັ່ງສອນກັນຢ່າງໃຫຍ່ແລ້ວເນາະ ລີເນາະ ໄດ້ເວົ້າກັນດີໆນີ້ແຫຼະ ຄັນໃຫ້ໄດ້ກັບມາເນາະ. ເຮົາກໍລໍຄອຍມື້ນັ້ນເນາະ. ດຽວນີ້ກໍຕ່າງຄົນກໍຕ່າງໄປຊອກຫາແລ້ວແຫຼະເນາະ ລໍຖ້າແຕ່ຟັງຂ່າວເນາະ. ບ່າວແກ້ວກໍໄປຊອກນຳບໍ່ໄດ້ ຢູ່ນີ້ແຫຼະເນາະ ໄລຍະນັ້ນກໍຊິໄປນຳຫາກັນກໍ ໂອ້ ບໍ່ຮູ້ຊິໄປທາງໃດເນາະ ກໍຄົນບໍ່ແກ່ນປ່າເດ້ ໄດ້ແຕ່ເປັນກຳລັງໃຈຫາທາງເບື້ອງຫຼັງເທົ່ານັ້ນເນາະ. ແລ້ວຄລິບນີ້ຈະຂໍລາໄປກ່ອນທຸກຄົນ ເຮັດມາຫຍັງ ສະບາຍດີ.